ສະບາຍດີ ສະບາຍດີເນາະ, ຕອນນີ້ເຮົາກໍຢູ່ໃນຊ່ອງແຟັກເຈ. ອາຫານໃນມື້ນີ້ກໍແມ່ນພາດບໍ່ໄດ້ ກໍຄືຕຳສົ້ມໝາກຫຸ່ງ ແລ້ວກໍພ້ອມກັບແກ້ມຫຼາກຫຼາຍຢ່າງເນາະ. ອາກາດກໍເປັນໃຈ ບໍ່ຮ້ອນບໍ່ອ້າວ ຖືວ່າບໍ່ມີຮອດແສງແດດເລີຍ ຄຶ້ມໆຢູ່ມື້ນີ້ກໍໄດ້ເນາະ. ບໍ່ຮູ້ວ່າຊິໄດ້ກິນອຶ່ງຫຼືບໍ່ມື້ແລງນີ້. ກະມາເປີດໃຈກັບສິ່ງໜຶ່ງ ບໍ່ເຄີຍກິນເຄືອບຈັກເທື່ອເນາະ, ຕົນເອງເປັນຄົນບໍ່ມັກເຄືອບແດ່. ກະກັບແກ້ມໃນມື້ນີ້ກະຈະມີເຄືອບ ແລ້ວກະກະຫຼ່ຳປີ ຜັກບົ້ງເນາະ ທີ່ວ່າກັບຕຳສົ້ມຂອງເຮົາໃນມື້ນີ້. ຂາດບໍ່ໄດ້ກໍຄືເຂົ້າໜຽວຮ້ອນໆ ຮ້ອນໆເນາະ ແລ້ວກໍພ້ອມດ້ວຍເນາະ ຖັງນ້ຳຄູ່ໃຈ ຫຼືວ່າກ່ອງນ້ຳຄູ່ໃຈ ທີ່ວ່າຈະຕ້ອງໄດ້ມີກຽມໄວ້ ເພື່ອວ່າເຜັດກະທັນຫັນນີ້ຈວດ ແມ່ນສະໃຈຂະໜາດເນາະ. ຫາຍເຜັດທັນທີ. ມາ ຄຳແລກລອງເບິ່ງດູເປັນຈັ່ງໃດ. ບັກໃຫຍ່ໆ ຈວບຈາບ ຈວບຈາບ ຈວບຈາບຢູ່ໃນຫັ້ນແຫຼະເນາະ. ປາຍໂທ້ ສະອອນເດ້ເນາະ. ເສຍແຮງແຕ່ວ່າໃສ່ເໜັບໄມ້ລ້າໆ ພີ່ນ້ອງເອີຍເນາະ, ເໜັບໄມ້ລ້າໆ ແຕ່ວ່າດັນພັດລືມເປີດໄມຕົນເອງ. ກະຄິດວ່າທຸກຄົນກະຄົງຈະໄດ້ຍິນສຽງເນາະ, ຄົງຈະໄດ້ຟັງສຽງກວບກາບ ກວບກາບ ກວບກາບ. ເສຍດາຍເດ້ເນາະ, ເບິ່ງຄຳບັກໃຫຍ່ໆ ບັກເຜັດໆເນາະ, ແລ້ວກະຈະໄດ້ຍິນສຽງດັງຈາກເຄືອບຫັ້ນນຳເນາະ, ກວບກາບ ກວບກາບ ກວບກາບ. ໂອ້ຍ ອອນຊອນ, ໄດ້ຟັງແລ້ວກໍອອນຊອນເສຍທີເນາະ. ເປັນຫຍັງຈຶ່ງໄດ້ມາພາກໃນມື້ນີ້ ກໍຍ້ອນເຫດຜົນນີ້ແຫຼະ. ມາຄິດທີຫຼັງ ໂອ້ຍ ຫຼັງຈາກອັດແລ້ວນີ້ກໍໝັ້ນໃຈຍຶກຍັກ ຍຶກຍັກ ຍຶກຍັກ. ເອົ້າ ມາຟັງເບິ່ງພັດວ່າດັນລືມປິດໄມ. ໂອ້ຍ ຟ້າເອີຍເນາະ, ແຕ່ກໍບໍ່ເປັນຫຍັງ ເຮົາພາກເອົາ ມາພາກເອົາກໍໄດ້ເນາະ, ເພື່ອວ່າໃຫ້ພີ່ໆນ້ອງໆໄດ້ຊົມພາບໄປນຳ ແລ້ວກໍໄດ້ຟັງສຽງໄປນຳເນາະ. ເປັນຕາຄັກເປັນຕາແຊບ ກິນຄົນດຽວ ສາຍດຽວເດ້ເນາະ. ເຂົ້າໜຽວກັບບັກຮ້ອນໆອີກມາຈ້ຳ ປາໂທ້ ບັກຄັກໆເດ້. ຈ້ຳປຶບ ສວບປັບ ໄດ້ໃຈ ໄດ້ໃຈໃນມື້ນີ້. ອາຫານມື້ນີ້ກໍໄດ້ ຕຳສົ້ມໃນມື້ນີ້ເນາະ, ມີທັງໝາກຖົ່ວ ໝາກຖົ່ວ ແລ້ວກໍໝາກເລັ່ນ ໝາກເລັ່ນ ໝາກນາວ ບໍ່ຕ້ອງໃສ່ຫຍັງຫຼາຍ. ປາແດກກໍເປັນປາແດກປ໋ອງທີ່ວ່າເຂົາເຈົ້າຈຳໜ່າຍທຸກມື້ນີ້ເນາະ, ລົດຊາດທີ່ວ່າມັນແຊບເຂັ້ມຂຸ້ນດີ. ສ່ຳນີ້ກໍພໍ. ຖືວ່າເລື່ອງໝາກເຜັດນີ້ສຸດຍອດເລີຍ, ຈານນີ້ນີ້ແມ່ນ ໂອ້ ໄດ້ໃຈເລີຍ. ທຸກຄົນສັງເກດເບິ່ງເນາະ, ສີໜ້າ ຫຼືວ່າແວວຕາຂອງແຟັກຫັ້ນນີ້ ເລີ່ມມີທ່າທາງບໍ່ດີອອກມາແລ້ວໄດ໋ເນາະ. ແດງກະຈີ່ປານດວງຕາເວັນພຸ້ນແຫຼະເນາະ. ເຜັດແຮງທຸກຄົນເນາະ, ນີ້ເບິ່ງແມ່ນກະພຸບກະພິບ ກະພຸບກະພິບນີ້. ຄັກແລ້ວບາດນີ້ນະ, ເຂົ້າທ່າເຂົ້າທາງແລ້ວ, ໝາກເຜັດເຮັດເສັ້ນໃຫ້ແລ້ວ. ແຕ່ຈັ່ງໃດກໍຢ່າເນາະທຸກຄົນເອີຍ, ເລື່ອງຕຳສົ້ມນີ້ຍົກໃຫ້ເລີຍວ່າ ຖ້າຜູ້ໃດກິນເຜັດບໍ່ໄດ້ກໍຂໍອະໄພ, ແຕ່ວ່າທາງແຟັກເອງນີ້ ໂອ້ຍ ມັກເຜັດສຸດເນາະ. ເລື່ອງຕຳນີ້ກິນໃຫ້ສຸດໃຈແທ້ໆ, ນີ້ກໍຄືແບບໝາກເຜັດ ໝາກເຜັດຕ້ອງໄດ້ເນາະ, ໝາກເຜັດຕ້ອງໄດ້ ແລ້ວກໍນົວ ນົວໜ້ອຍໜຶ່ງ. ຖ້າວ່າມີກັບແກ້ມນີ້ກະ ເຮົາກໍຕ້ອງຕຳແບບເຂັ້ມໆແດ່ ເພາະວ່າເວລາກິນກັບແກ້ມເຂົ້າໄປເນາະ ເປັນຕົ້ນແມ່ນຜັກກະຫຼ່ຳບໍຊີ້ເນາະ ຫຼືວ່າໝາກຕອກໝາກແຕງມາເສີມຕື່ມອີກຫັ້ນນະ, ເວລາເຮົາກິນເຂົ້າໄປມັນຈະຕັດລົດຊາດໄປເລີຍເນາະ, ຈາກແບບນົວພໍດີພໍດີ ມັນຈະຈາງອອກໄປ. ເພາະສະນັ້ນນີ້ ຖ້າວ່າມີກັບແກ້ມນີ້ ເຮົາກໍຕ້ອງໄດ້ໃຫ້ມັນເຂັ້ມໆໄດ້ໜ້ອຍໜຶ່ງ, ເວລາທີ່ວ່າກິນກັບແກ້ມເຂົ້າໄປ ມັນກະເຮັດໃຫ້ພໍດີ ບໍ່ເຂັ້ມຈົນເກີນໄປ. ແຕ່ໂຕຫຼັກໆຂອງແຟັກເອງນີ້ກະເລື່ອງຕຳນີ້ບໍ່ໃຫ້ໃສ່ນ້ຳຕານເດັດຂາດເດ້ເນາະ, ບໍ່ມັກແທ້ໆ. ມັກເຂັ້ມນົວ ອັນນັ້ນໄດ້ໃຈ ແລ້ວກະເຜັດ ສຸດຍອດເລີຍນີ້. ປຸບປັບ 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 ເບິດຈານແລ້ວທຸກຄົນເອີຍ. ກິນບັກດີໆ ບັກເກັ່ງໆໄດ໋ແຟັກໄດ໋ເນາະ. ເລື່ອງກິນ ເອີ້ນວ່າຕຳນີ້ແມ່ນສຸດຍອດເລີຍ. ແລ້ວໃນມື້ນີ້ກະມາທົດລອງອີກເນາະ, ເຄືອບນີ້ແມ່ນກະມັນ ເວລາຄ້ຽວເຂົ້າໄປນີ້ ໂອ້ ມັນໄດ້ໃຈຂະໜາດເລີຍ. ຖືວ່າມັນສຸດຍອດ, ເທື່ອໜ້ານີ້ຕ້ອງມີເນາະ, ຕ້ອງມີຕິດຈານແນ່ນອນ. ບໍ່ລໍຊ້າ ກິນໄປຍິ້ມໄປ ກິນໄປຍິ້ມໄປ. ໂອ້ຍ ຄັກແລ້ວກະບາດນີ້ເອົາທິດຊູມາເຊັດ. ໂອ້ ຄັກຫຼາຍ ຄັກຫຼາຍ, ດື່ມນ້ຳກລູບກລາບ ກລູບກລາບ ກລູບກລາບ. ຖືວ່າເປັນອັນສຳເລັດອາຫານໃນມື້ນີ້ເນາະ. ແລ້ວກະມາຂອບໃຈທຸກຄົນທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ພົບກັນຄລິບໜ້າເດີ.